ສະບາຍດີທຸກຄົນ ສະບາຍດີເບິດທຸກຄົນເດີ. ມື້ນີ້ກໍຄືຈະມາເຮັດເຂົ້າຫຼາມກິນເນາະ. ເລີ່ມຕົ້ນເລີຍກໍຄືເຮົາຈະເອົາເຂົ້າສານນີ້ມາລ້າງນ້ຳເນາະ. ຫຼັງຈາກລ້າງນ້ຳແລ້ວ ເຮົາກໍຈະມາໝ່າເຂົ້າສານນະ ປະມານຢູ່ 3 ຫາ 4 ຊົ່ວໂມງ. ຫຼັງຈາກທີ່ເຮົາໝ່າເຂົ້າແລ້ວ ເຮົາກໍຈະໄປຊອຍເຜືອກຊອຍມັນມາແຊ່ນ້ຳມ້ຽນເນາະ. ຫຼັງຈາກທີ່ໝ່າເຂົ້າຄົບ 3 ຫາ 4 ຊົ່ວໂມງແລ້ວນີ້ ເຮົາກໍຈະເອົາເຜືອກເອົາມັນທີ່ເຮົາຊອຍແຊ່ປາມ້ຽນນັ້ນມາໃສ່ໃນເຂົ້າສານເລີຍເນາະທຸກຄົນ. ຫຼັງຈາກໃສ່ເຜືອກໃສ່ມັນແລ້ວ ຕໍ່ໄປກໍຄືເຮົາຈະໃສ່ໝາກພ້າວຂູດເນາະ. ໝາກພ້າວຂູດອັນນີ້ກໍຄືແບບເຮົາຊື້ມາເປັນຕອນເລີຍ ແບບເຂົາເຈົ້າຂູດສຳເລັດຮູບມາ ແລ້ວເຮົາກໍມາຊອຍເປັນຕອນນ້ອຍໆເນາະ. ຕໍ່ມາກໍຄືໃສ່ເກືອທຸກຄົນ ເກືອນີ້ກໍເກືອບບ່ວງໜຶ່ງພຸ້ນເດີ. ແລ້ວກໍນ້ຳຕານ ນ້ຳຕານນີ້ກໍຄືຈະໃສ່ແບບກະເອົາເລີຍ ມັກຫວານມັກບໍ່ຫວານເຮົາກໍໃສ່ກະເອົາ. ຕໍ່ມາກໍຄືຈະໃສ່ນ້ຳກະທິເນາະທຸກຄົນ. ອັນນີ້ກໍຄືນ້ຳຫົວຂອງກະທິເດີ. ນ້ຳຫົວຂອງກະທິນີ້ຈະອອກແບບໜຽວໆ ຂຸ້ນໆ ແບບນີ້ເລີຍ. ຫຼັງຈາກທີ່ເຮົາໃສ່ນ້ຳຫົວຂອງກະທິປະມານຢູ່ສາມຈອງເນາະ ເພາະວ່າເຂົ້າເຮົາກໍບໍ່ໄດ້ຫຼາຍ. ຫຼັງຈາກນັ້ນເຮົາຈະມາໃສ່ນ້ຳປາຍຂອງກະທິເດີ. ນ້ຳປາຍຂອງກະທິຈະໃສ່ຫຼາຍເຕີບເນາະ ຫຼາຍຈົນແບບເຮົາກະເອົາຫັ້ນແຫຼະວ່າພໍດີກັບເຂົ້າເຮົາຫັ້ນນະ. ຕອນທີ່ໄປຊື້ນີ້ກໍບອກແມ່ຄ້າໃຫ້ແຍກຫົວກັບກະທິນີ້ຄົນລະຖົງເລີຍຕອນໄປຊື້. ຫຼັງຈາກທີ່ເຮົາໃສ່ນ້ຳກະທິກະພໍປະມານແລ້ວແຫຼະ ເຮົາກໍຈະມາຄົນເພື່ອໃຫ້ເຂົ້າກັບເຄື່ອງປະສົມຫັ້ນນະ ທີ່ເຮົາປະສົມລົງໄປຫັ້ນນະ ໃຫ້ເຂົ້າກັນ ໃຫ້ນ້ຳຕານ ແລ້ວກໍເກືອຫັ້ນລະລາຍ. ຫຼັງຈາກທີ່ເຮົາຄົນໄປຄົນໄປນີ້ນະ ນ້ຳຕານກັບເກືອລະລາຍແລ້ວ ແລ້ວເຮົາກໍຈະຊີມເບິ່ງເດີ ເພາະວ່າເຮົາຈະຮູ້ລົດຊາດ. ຖ້າເຮົາບໍ່ຊີມນະ ເຮົາຈະບໍ່ຮູ້ລົດຊາດເລີຍວ່າມັນຈະເຄັມຈະຈາງ ຈະເປັນລົດຊາດແບບໃດ. ຖ້າຈາງກໍຄືຕື່ມເກືອ ຖ້າບໍ່ຫວານກໍຄືຕື່ມນ້ຳຕານລົງໄປທຸກຄົນ. ຕອນຄົນນີ້ຮູ້ສຶກວ່າຫອມໆເດ້ ເຂົ້າກັບກະທິໃສ່ກັນນີ້ໂຄດຫອມເລີຍທຸກຄົນເອີຍ. ຫຼັງຈາກທີ່ເຮົາຄົນອີ່ສັງໄດ້ລົດຊາດລຽບຮ້ອຍເບິດແລ້ວເນາະ ເຮົາກໍຈະມາຮ່າຍໃສ່ໄມ້ໄຜ່ນີ້ທຸກຄົນ. ນີ້ເຮົາຈະມາຮ່າຍໃສ່ໄມ້ໄຜ່ເນາະ. ທຳອິດນີ້ກໍເອົາບ່ວງຕັກໃສ່ເນາະທຸກຄົນ ແຕ່ວ່າມັນບໍ່ລົງເນາະ ເພາະວ່າໄມ້ໄຜ່ເຮົາກໍບໍ່ໄດ້ໃຫຍ່ຫັ້ນນະ. ຕໍ່ມາເຮົາກໍມາໃສ່ຈວຍອີກບາດນີ້ ຈວຍກໍຄືມັນບໍ່ລົງອີກ ເພາະວ່າຮູມັນນ້ອຍທຸກຄົນ ໃສ່ອີ່ຫຍັງກໍບໍ່ໄດ້ເນາະ. ກໍຄືກະເທີນໄດ້ໃສ່ລະ ເຮົາກໍເລີຍຄົນໆໃຫ້ມັນລົງຊະ. ຫຼັງຈາກທີ່ຮູ້ສຶກວ່າມັນບໍ່ຢາກລົງປານໃດຫັ້ນນະທຸກຄົນ ກໍເລີຍວ່າໄດ້ມາຕັດຝາຕຸກນ້ຳນີ້ເດ້ ຕັດຝາຕຸກນ້ຳໃສ່ ບາດນີ້ ວ້າຍ ໂຫຼລົງຫຼຸດໆ ບາດນີ້ສະບາຍອີກ. ເຮົາຈະໃສ່ນີ້ແມ່ນເຮົາຈະບໍ່ໄດ້ໃສ່ເຕັມກະບັ້ງໄມ້ໄຜ່ເດີ ເຮົາຈະໃສ່ພໍເກືອບຈະເຕັມນີ້ແຫຼະ. ຫຼັງຈາກນັ້ນເຮົາໃສ່ເກືອບຈະເຕັມແລ້ວຫັ້ນແຫຼະ ເຮົາກໍຈະມາເອົານ້ຳໃສ່ເດີ. ນ້ຳກໍຄືນ້ຳຢູ່ໃນເຂົ້າທີ່ເຮົາປຸງແລ້ວຫັ້ນແຫຼະທຸກຄົນ ເຮົາຈະເອົາມາຖອກນ້ຳໃສ່. ເຮົາຈະຮ່າຍເຂົ້າຫຼາມໃສ່ກະບັ້ງແບບນີ້ໄປຈົນເບິດພຸ້ນແຫຼະເນາະທຸກຄົນ. ອັນນີ້ກໍຄືເຮົາເຜົາໄປໄດ້ໄລຍະໜຶ່ງແລ້ວເນາະທຸກຄົນ ກໍຄືເຮົາຈະເຜົາດ້ວຍຖ່ານເດີ ແຕ່ວ່າຈະມີດົ້ນຟືນຫັ້ນນະ ອັນນີ້ກໍຈະເອີ້ນດົ້ນຟືນເດີ ອັນດຳໆໃຫຍ່ໆນີ້ນະ. ເພາະວ່າຫຍັງ ຖ້າເຮົາໃຊ້ຟືນໂດຍກົງຫັ້ນນະ ໄຟມັນຈະລຸກແລ້ວມັນຈະໄໝ້ເຂົ້າຫຼາມນະກ່ອນ ແລ້ວເຂົ້າຫຼາມຂອງເຮົານະຈະບໍ່ສຸກເນາະທຸກຄົນ. ນີ້ ເຮົາຈະໃຊ້ຖ່ານເຜົາໄປເທື່ອລະໜ້ອຍໆ ຄ່ອຍໆໄປຫັ້ນແຫຼະທຸກຄົນ. ເຜົາເຂົ້າຫຼາມນີ້ນະ ເຜົາຕັ້ງແຕ່ເວັນໆເລີຍໄດ໋ ຈົນຄ່ຳກໍຍັງບໍ່ແລ້ວ. ນີ້ ຕອນນີ້ກໍຄືແບບຈະໄດ້ທີ່ແລ້ວ ທາງລຸ່ມໄມ້ນີ້ສຸກແລ້ວເນາະ ຍັງແຕ່ປາກຂອງເຂົ້າຫຼາມນະຍັງບໍ່ສຸກເນາະທຸກຄົນ.